າຍດີຜູ້ຊົມທຸກທ່ານ, ມື້ນີ້ພວກເຮົາຈະໄປສຶກສາກ່ຽວກັບການເຄື່ອນທີ່ໝູນຂອງວັດຖຸຢູ່ໃນວິຊາຟີຊິກສາດ, ຊຶ່ງເປັນແນວໃດນັ້ນ ໃຫ້ຕິດຕາມໄປນຳກັນເລີຍ. ການເຄື່ອນທີ່ໝູນ ໝາຍເຖິງການເຄື່ອນທີ່ທີ່ມີເສັ້ນທາງເດີນເປັນວົງໝູນ ໂດຍອີງໃສ່ຈຸດໃຈກາງຂອງວົງໝູນເປັນຫຼັກ ທີ່ສະແດງປະລິມານທາງຟີຊິກ ເຊັ່ນ ມຸມກວດ, ຄວາມໄວມຸມ, ຄວາມເລັ່ງມຸມ, ຄວາມເລັ່ງເຂົ້າສູນ, ຄວາມເລັ່ງເສັ້ນຕິດ ແລະ ຄວາມແຮງເຂົ້າສູນ. ໃນສາລະຄະດີນີ້ ເຮົາຈະໄປສຶກສາຢູ່ໃນສາມປະລິມານຄື ໄລຍະທາງ, ຄວາມໄວ ແລະ ຄວາມແຮງເຂົ້າສູນຂອງວັດຖຸ. ໄລຍະທາງໝາຍເຖິງໄລຍະທາງເດີນຂອງວັດຖຸທີ່ເຄື່ອນທີ່ເປັນຮູບວົງໝູນທີ່ອີງໃສ່ຈຸດໃຈກາງເປັນຫຼັກ. ເມື່ອເຄື່ອນທີ່ຄົບໜຶ່ງຮອບ ເທົ່າກັບລວງຮອບຂອງວົງໝູນທີ່ມີຄ່າເທົ່າກັບ 2 PR. ດັ່ງນັ້ນ ເຮົາຈຶ່ງໄດ້ໄລຍະທາງມີຄ່າເທົ່າກັບ 2 PR. ຄວາມໄວຂອງການເຄື່ອນທີ່ໝູນ ແມ່ນຄວາມໄວທີ່ມີອັດຕາສ່ວນພົວພັນລະຫວ່າງໄລຍະທາງຫານໃຫ້ເວລາ. ເມື່ອວັດຖຸເຄື່ອນທີ່ອ້ອມວົງໝູນທີ່ມີລັດສະໝີ R ໃນການເຄື່ອນທີ່ໜຶ່ງຮອບເທົ່າກັບລວງຮອບຂອງວົງໝູນ ແລະ ເວລາທີ່ໃຊ້ໃນການເຄື່ອນທີ່. ດັ່ງນັ້ນ ເຮົາຈຶ່ງສາມາດສະຫຼຸບໄດ້ວ່າຄວາມໄວຊື່ເທົ່າກັບ 2 PR ສ່ວນ T. ຄວາມໄວມຸມຂອງການເຄື່ອນທີ່ໝູນ ເປັນອັດຕາສ່ວນພົວພັນລະຫວ່າງມຸມທີ່ກວດໄປໄດ້ຫານໃຫ້ເວລາຮອບວຽນ. ເມື່ອວັດຖຸດັ່ງກ່າວເຄື່ອນທີ່ຄົບໜຶ່ງຮອບ, ເຮົາຈະໄດ້ມຸມກວດທີ່ໄປໄດ້ແມ່ນເທົ່າກັບ 2 P. ດັ່ງນັ້ນ ເຮົາຈຶ່ງມາສາມາດສະຫຼຸບໄດ້ວ່າຄວາມໄວມຸມເທົ່າກັບ 2 P ສ່ວນ T. ເວລາຮອບວຽນແມ່ນເວລາທີ່ໃຊ້ໃນການເຄື່ອນທີ່ຂອງວັດຖຸ ເມື່ອວັດຖຸເຄື່ອນທີ່ຄົບໜຶ່ງຮອບ, ຊຶ່ງສັນຍະລັກດ້ວຍ T ໃຫຍ່ ມີຄ່າເທົ່າກັບ 1 ສ່ວນ F ຫົວໜ່ວຍຄິດເປັນວິນາທີ. ຄວາມຖີ່ ໝາຍເຖິງຈຳນວນຮອບທີ່ໃຊ້ໃນການເຄື່ອນທີ່ຂອງວັດຖຸໃນ 1 ຫົວໜ່ວຍວິນາທີ, ຊຶ່ງມີຄ່າເທົ່າກັບ 1 ສ່ວນ F. ດັ່ງນັ້ນ ຫົວໜ່ວຍເປັນເຮີດ ຫຼື ຮອບຕໍ່ວິນາທີ. ດັ່ງນັ້ນ ເຮົາຈຶ່ງສາມາດສະຫຼຸບໄດ້ວ່າ ຄວາມຖີ່ ແລະ ເວລາຮອບວຽນມີການພົວພັນກັນ ເຊັ່ນ F ເທົ່າກັບ 1 ສ່ວນ T ຫຼື T ເທົ່າກັບ 1 ສ່ວນ F. 1 ໝາຍເຖິງໜຶ່ງຮອບ ຫຼື 1 ຫົວໜ່ວຍວິນາທີ. ໃນການເຄື່ອນທີ່ໝູນທີ່ມີຄວາມໄວບໍ່ປ່ຽນແປງຕາມເວລາ, ໃນເວລານັ້ນ ເຮົາຈະໄດ້ຄວາມເລັ່ງເຂົ້າສູນເທົ່າກັບ V ກຳລັງສອງສ່ວນ R. ເມື່ອວັດຖຸເຄື່ອນທີ່ເປັນວົງໝູນ ຈະເຮັດໃຫ້ເກີດມີຄວາມແຮງເຂົ້າສູນຢູ່ໃນຕະຫຼອດເວລາ. ຕາມກົດເກນທີສອງຂອງນິວຕັນ ເຮົາຈະໄດ້ F ເທົ່າກັບ MA. ດັ່ງນັ້ນ ເຮົາຈຶ່ງໄດ້ຄວາມແຮງເຂົ້າສູນແມ່ນ FC ເທົ່າກັບ MV ກຳລັງສອງສ່ວນ R.